ເມົາແລ້ວຮາກ ເມົາແລ້ວຮາກແບບ ຢາຍຖົງຢາງເລີຍເດ້. ຄັນຊິເມືອແທ້ໆ ມີເຫດຜົນທີ່ຈຳເປັນແທ້ໆ ກໍຂໍໃຫ້ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ. ສະບາຍດີທ່ານຜູ້ຊົມ ພົບກັບລາຍການຕົກບໍ່ແຕກເຊັ່ນເກົ່າເຊັ່ນເຄີຍ. ຂ້າພະເຈົ້າກະຕ່າຍນ້ອຍ ເປັນຜູ້ດຳເນີນລາຍການມື້ນີ້. ມື້ນີ້ຖືວ່າເຮົາມີເລື່ອງກ່ຽວກັບບັນຫາສັງຄົມໃນມື້ປີໃໝ່ ຈະມາລົມກັນ ໂອ້ລົມກັນວ່າເປັນຫຍັງມັນຈຶ່ງເກີດຂຶ້ນແນວນັ້ນ ແລ້ວເຮົາຈະແກ້ໄຂແນວໃດ. ມື້ນີ້ເຮົາມີທ່ານດັອກເຕີນ້ອຍນິດໜ້ອຍ ໃຫຍ່ໜ້ອຍໜຶ່ງ. ສະບາຍດີ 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 ສະບາຍດີທ່ານ. ບັນຫາຫຼັກໆທີ່ວ່ານ້ອງໄດ້ໄປລວບລວມມາເນາະ ທີມງານເຮົາໄປລວບລວມມາແລ້ວນີ້ ມັນມີບັນຫາຫຼັກໆນີ້ ມັນມີສາມບັນຫາ. ບັນຫາທີໜຶ່ງນີ້ແມ່ນປາກົດການຫຍໍ້ທໍ້ກ່ຽວກັບການໄຖ່ເບົາ. ເວລາຄົນຫຼິ້ນນ້ຳເມົາລະ ມັນບໍ່ຢາກໄປຍ່ຽວຫັ້ນນະ ມັນບໍ່ຢາກໄປຫ້ອງນ້ຳ ເບິ່ງນີ້ນະ ກໍເລີຍເອົາທໍ່ນ້ຳນີ້ມາເຮັດທຳທ່າມາອາບຫັ້ນອາບນີ້ ອາບນີ້ອາບຫັ້ນນະ. ແລ້ວກໍໄປເລີຍ ເບົາລົງເລີຍບາດນີ້. ບາດນີ້ເບົາຢູ່ໃສຮູ້ບໍ່? ຢູ່ອ່າງອາບນ້ຳນີ້ ຄົນ ເດັກນ້ອຍຜູ້ໃຫຍ່ຫຍັງໄປຫຼິ້ນເນາະ ບາງເທື່ອເຂົາມຸດຫັ້ນມຸດນີ້ ເຂົາລົງກືນນ້ຳ ເຮັດຈັ່ງໃດບາດນີ້? ອາຈານມີວິທີແກ້ແນວໃດກ່ຽວກັບບັນຫານີ້? ຕໍ່ກັບບັນຫານີ້ນີ້ ອາຈານກໍຄິດວ່າບໍ່ຍາກ ງ່າຍຄືເກົ່າຫັ້ນແຫຼະ. ງ່າຍໆເນາະ. ງ່າຍໆ ແລ້ວເຮົາຢາກສະເໜີໃຫ້ໃສ່ແພມເພີດໄວ້. ໂອ້ ໃສ່ແພມເພີດເລີຍເນາະ. ເພາະວ່າຄັນເຈົ້າເຮັດຈັ່ງຊັ້ນເນາະ ເຈົ້າລ້າງຈັ່ງຊີ້ ມັນກໍຄົນສັງເກດເຫັນແລ້ວມັນກໍບໍ່ຈົບບໍ່ງາມ ບາງເທື່ອກໍບໍ່ຮູ້ເນາະ ແມ່ນບໍ່? ແມ່ນໆໆ ອາຈານ ແຕ່ໃສ່ແພມເພີດເອົາ ຄິດວ່ານະ. ໂອ້ ໃສ່ແພມເພີດ ແລ້ວກໍຈະລົດບັນຫານີ້ໄປເລີຍ ບໍ່ມີ. ໂອ້ ຖືວ່າຮັບປະກັນ ປວດເບົາຢູ່ຕັ່ງ ກິນແລ້ວກໍເອົາຢູ່ຫັ້ນເລີຍ. ໂອ້ ຖືວ່າເປັນທາງອອກທີ່ດີທ່ານຜູ້ຊົມ. ເອົາຄຳຖາມທີສອງເລີຍເນາະອາຈານ ຄືເມົາແລ້ວຮາກນີ້ນະ. ເມົາແລ້ວຮາກ ເມົາແລ້ວຮາກແບບ ຄັນຮາກເປັນທີ່ເປັນທາງກໍບໍ່ວ່າອັນນີ້ ອັນນີ້ໄປຮາກຕາມໂຕະຕາມຕັ່ງ ກ້ອງໂຕະກ້ອງຕັ່ງ ໝູບ ທຳທ່າໝູບແລ້ວກໍຮາກອອກ ໄປຫົນທາງກໍໄປຮາກໃສ່ຫົນທາງ ຮາກເຂົ້າຫ້ອງນ້ຳກໍຮາກບໍ່ຖືກສ້ວມຖືກວິດ ມັນບໍ່ສະອາດ. ບັດນີ້ອາຈານມີວິທີແກ້ໄຂແນວໃດກ່ຽວກັບການເມົາແລ້ວຮາກ? ມັນກໍທຳມະດາແຫຼະເນາະ ຄັນແມ່ນງານລ້ຽງກໍຖືວ່າທຸກຄົນກໍຖືວ່າປີໜຶ່ງເນາະ ວ່າມັນກໍກິນເຕັມທີ່ວ່າຊັ້ນເຖາະໄປ. ກິນເຕັມທີ່ ງານລ້ຽງເດ້ ບາງເທື່ອກໍງານລ້ຽງພະນັກງານແດ່ ປີໃໝ່ສະຫຼຸບກັນຊີ້ນະ. ພໍເລີ່ມງານເນາະ ເລີ່ມງານປະກາດເຂົ້າພິທີປຶບ ຢາກໃຫ້ທາງຫົວໜ້າ ຫຼືວ່າເຈົ້າຂອງບໍລິສັດ ອັນທີ່ວ່າເຮົາຈັດງານ ຫຼືວ່າຜູ້ໃຫຍ່ຫັ້ນນະ ຢາຍຖົງຢາງຫົກແຄັບ. ເອົາຖົງຢາງຫົກແຄັບຢາຍເລີຍ ໃຫ້ເບິດທຸກຄົນເລີຍ ເພາະວ່າເຮົາຫຍັງ ເຮົາບໍ່ຮູ້ວ່າຜູ້ໃດຊິຮາກ. ກໍວ່ານະ ອັນນັ້ນພິທີກອນກໍເຄີຍໄປເນາະ ໄປເໜືອໄປໃຕ້ເນາະ ບອກຂຶ້ນລົດ ລົດເມເຂົາເຈົ້າຢາຍຖົງຢາງເລີຍເດ້. ແມ່ນໆໆ ບໍ່ຮູ້ວ່າຜູ້ໃດວິນຫົວປວດຮາກຍາມໃດ ຮາກໃສ່ຖົງຢາງຫັ້ນ. ອັນນີ້ກໍເຮົາກໍສະເໜີໃຫ້ຢາຍຖົງຢາງລະມັດຕິດແຂນຄໍເລີຍ ຊິໄປເຕັ້ນໃສ່ກໍມັດຕິດ ແລ້ວແມ່ນຄັນປວດຮາກແລ້ວແມ່ນຮາກໃສ່ຖົງຢາງຫັ້ນເລີຍ ບໍ່ແມ່ນຮາກແລ້ວຊິໄປຖິ້ມເລີຍເດ້ ຜູ້ໃດກໍຊິເອົາຖົງຢາງມາໃຫ້ຕະຫຼອດ ຢາກໃຫ້ຮາກແລ້ວເຕັມມັດ ແຄ້ນໆເນາະ ຄືວ່າເຕັມຄັກໆ ແລ້ວຄ່ອຍເອົາມັດ ແລ້ວກໍເອົາໄປຖິ້ມ ແລ້ວຄ່ອຍມາເບີກເອົາອັນຖົງຢາງອັນໃໝ່. ໃກ້ຊິເຕັມແລ້ວຈຶ່ງເອົາໄປຖິ້ມ ແລ້ວຈຶ່ງເອົາໃໝ່. ແມ່ນໆ ບໍ່ແມ່ນວ່າຮາກເທື່ອດຽວແລ້ວກໍຊິເອົາໄປຖິ້ມໃດ໋. ໂອ້ ຕ້ອງເກັບໄວ້ໃຊ້ ຈົນວ່າ ຄັນວ່າຍັງບໍ່ທັນເຕັມກໍບໍ່ທັນໃຫ້ຖິ້ມເທື່ອຊັ້ນນະ. ປະມານນັ້ນ. ໂອ້ ຖືວ່າກໍເປັນທາງອອກທີ່ດີຫຼາຍເລີຍ. ບັດນີ້ໂຕສຸດທ້າຍເລີຍອາຈານ ໂຕນີ້ນີ້ຖືວ່າ ໂອ້ ສຳຄັນອີ່ຫຼີໂຕນີ້. ລັກເມືອກ່ອນ ມາຊ້າແລ້ວກໍລັກເມືອກ່ອນອີກ ບັດນີ້ເຮັດຈັ່ງໃດ? ມາກໍຊ້າຢູ່ແລ້ວ ມາກໍຊ້າ ບັດເມືອລັກໜີປະໝູ່ ລັກເມືອກ່ອນອີກ. ໂອ້ ກ່ຽວກັບໂຕນີ້ນີ້ ກໍເຫັນຢູ່ຫຼາຍເຫດການ ມັນກໍເຄີຍເກີດຂຶ້ນມາເນາະ ເທື່ອຫຼິ້ນໄປຫຼິ້ນໄປ ເອົາໄປເອົາມາ ບໍ່ມີຊ້ຳອັນພະນັກງານ ໝູ່ດຽວກັນ ບໍ່ເຫຼືອລະ ມີແຕ່ລູກຄ້າ ມີແຕ່ແຂກ ມີແຕ່ແຂກຖືກເຊີນ ເຕັ້ນຢູ່ຫັ້ນ ດຽວໄປ ເອົາ ໜີບາເບິດລະ. ທັງມີໂຕນີ້ ແຕ່ຕໍ່ກັບບັນຫານີ້ນະ ອາຈານຄິດວ່າຜູ້ໃດເຂົ້າງານປຶບ ໃຫ້ລົງທະບຽນ ຫຼັງຈາກນັ້ນທຸກຄົນໃຫ້ຝາກກະແຈລົດໄວ້ ແລ້ວກະໃຫ້ເອົາກະແຈລົດໄປໄວ້ໜ້າເວທີ. ແລ້ວບັດນີ້ຄັນຊິເມືອກ່ອນກໍເມືອບໍ່ໄດ້ແຫຼະ ກະແຈລົດຢູ່ ຄືເກັບໄວ້ຢູ່ເວທີນະ ທຸກຄົນຕ້ອງເປັນເອກະພາບ. ແລ້ວບັດນີ້ຖ້າສົມມຸດວ່າຊິເມືອກ່ອນ ໃຫ້ໄປໜ້າເວທີເລີຍ ແລ້ວໄປ ສະເໜີເວົ້າໃສ່ໄມເລີຍວ່າ ຂ້າພະເຈົ້າມີຄວາມຈຳເປັນຈະເມືອກ່ອນ. ຄັນຊິເມືອແທ້ໆ ມີເຫດຜົນທີ່ຈຳເປັນແທ້ໆ ກໍຂໍໃຫ້ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ. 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 ໂອ້ ເຕັ້ນກ່ອນບາດໜຶ່ງແລ້ວຈັ່ງໄດ້ເມືອ. ໂອ້ ມັນຕ້ອງໄດ້ເຕັ້ນກ່ອນ ເຕັ້ນແລ້ວຈຶ່ງໄດ້ເມືອແມ່ນບໍ່? ແມ່ນ ເຫັນບໍ່ຕິກຕັອກວ່າເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ. ໂອ້ ເຕັ້ນກ່ອນບາດໜຶ່ງ. ໂອ້ ເອີ ປະມານນັ້ນ. ຄືວ່າປີໃໝ່ປີນີ້ກໍຖືວ່າ ຄັນວ່າຜູ້ໃດເອົາວິທີນີ້ໄປນຳໃຊ້ ກໍຖືວ່າຊິວ່າຫຼິ້ນກັນມ່ວນ ມີຄວາມສຸກວ່າຊັ້ນເຖາະໄປ. ແມ່ນໆ. ກໍຂອບໃຈອາຈານຫຼາຍໆມື້ນີ້ ຖືວ່າທ່ານຜູ້ຊົມເຫັນແລ້ວເນາະ ໄດ້ຟັງແລ້ວຄຳວິເຄາະ ຄຳເຫັນຂອງອາຈານນີ້ ກໍຖືວ່າໃຫ້ທຸກທ່ານນີ້ໄປພິຈາລະນາເອົາ ວ່າຊິເອົາໄປນຳໃຊ້ບໍ່ ຫຼືຊິເອົາໄປປັບປຸງແກ້ໄຂແນວໃດເນາະ. ມື້ນີ້ເພິ່ນມາໃຫ້ຄວາມຮູ້ເຮົາກ່ຽວກັບບັນຫາຫຼັກໆໃນມື້ສົງການ ແລ້ວກໍມີພຽງເທົ່ານີ້ເນາະ. ເອົາ ຂອບໃຈອາຈານຫຼາຍໆ. ຂອບໃຈ ຂອບໃຈ. ຂອບໃຈອາຈານ. ມື້ໜ້າ ອັນປີໃໝ່ປີນີ້ຊວນໄດ້ເດ້ ອາຈານກໍບໍ່ມີບ່ອນໄປໄດ້ນີ້. ໂອ້ ໄດ້ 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 ຊວນ ດຽວຊວນ ໄປຊວນອາຈານໄດ້ເດີ. ອາຈານມັກ PR ບໍ່? ຮະ PR PR. ເອີ ກໍມີໄດ້ກໍດີ. ອໍ ອາຈານມີເມຍແລ້ວກໍ ອາຈານມີເມຍແລ້ວກໍ ອາຈານມີເມຍແລ້ວກໍ.